ນີ້ເຮົານຳໄປເລີຍ ນຳໄປຮອດເຮືອນລາວເລີຍ. ນີ້ບ້ານນີ້ ເຮືອນເພິ່ນກະກະຕ໊ອບນ້ອຍໆເນາະ. ອອງນ້ຳເມືອແລ້ວບັດນີ້ເນາະ. ສະບາຍດີ ສະບາຍດີທ່ານຜູ້ຊົມ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈ່ອຍຄົນພາທ່ຽວເນາະ. EP ນີ້ເຮົາພາທ່ານຜູ້ຊົມມາເບິ່ງວິຖີຊີວິດຂອງຊາວບ້ານຕຸງແຕງ ບ້ານໃໝ່ຕຸງແຕງເນາະ. ຫຼັງຈາກ EP ກ່ອນທີ່ເຮົາໄປຖ່າຍບ້ານຮ້າງເນາະ ທີ່ຊຸມເພິ່ນຍ້າຍມາຈາກບ້ານເກົ່າຫັ້ນ ແລະ ບ້ານໃໝ່ເພິ່ນມີໜ້າຕາເປັນຈັ່ງໃດເນາະ ມີວິຖີຊີວິດຄວາມເປັນຢູ່ແບບໃດເນາະ ມາຕິດຕາມຮັບຊົມກັນເລີຍທ່ານຜູ້ຊົມ. ບັນຍາກາດຍາມເຊົ້າໆໃນບ້ານໃໝ່ຕຸງແຕງທ່ານຜູ້ຊົມເນາະ. ບໍ່ມີໄຟຟ້າເດ້ທຸກຄົນເນາະ ເນື່ອງຈາກຍ້າຍມາແຕ່ບ້ານກ່ອນວ່າຊິໄດ້ໃຊ້ໄຟຟ້າກໍຍັງບໍ່ທັນໄດ້ເນາະ. ອັນນີ້ວິຖີຊີວິດຂອງຊາວບ້ານເພິ່ນ ຕື່ນເຊົ້າມາເນາະ. ຊາວບ້ານໃນໝູ່ບ້ານນີ້ລຸກຕື່ນຕຳເຂົ້າຕັ້ງແຕ່ຕີ 4 ພຸ້ນທ່ານຜູ້ຊົມເນາະ ໄດ້ຍິນສຽງຕຸ້ມຕ່ຳ ຕຸ້ມຕ່ຳ ຕຸ້ມຕ່ຳ. ມາແຕ່ເອົານ້ຳກິນບໍ່? ໂຕນັ້ນບໍ່ ເຮົາເຫັນແຕ່ເຮືອນນະ ໂຕນັ້ນບໍ່? ໂອ້ ຄົນລະນັ້ນກັນເນາະ. ໂອ້ ບັນຍາກາດຍາມເຊົ້າໆທຸກຄົນ. ໂຕນັ້ນພຸ້ນເຂົາຫາບ. ອໍ ການຈຸດໄມ້ເນາະ ບັນຍາກາດຈຸດໄມ້ໃນຍາມເຊົ້າໆ ທີ່ທີມງານເຮົາໄດ້ ຄືບ່າວແກ້ວແລ້ວໄດ້ພາທີມງານເຮົາມາຖ່າຍທຳຍາມເຊົ້າໆເນາະ. ນີ້ແຫຼະບ້ານໃໝ່ ບ້ານໃໝ່ເນາະ. ແມ່ນ ບ້ານໃໝ່ ຊີວິດໃໝ່ ປ່ຽນໃໝ່ ນັບແຕ່ການໃຊ້ຊີວິດກໍບໍ່ຄືເກົ່າແຫຼະ. ບໍ່ຄືເກົ່າເນາະ. ໂດຍ ບໍ່ຄືເກົ່າແຫຼະ ທ່ານ ຄັນຊາວບ້ານຢູ່ນີ້ ໄປຕັກນ້ຳແຕ່ກ່ອນແມ່ນໄດ້ໄປເອົາຢູ່ຫ້ວຍເນາະ. ແມ່ນ ຕື່ນເຊົ້າມາແລ້ວຈວດຕັກເອົາໂລດ. ອັນນີ້ຕ້ອງໂຍກ ໂຍກ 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 ຍາມເຊົ້ານີ້ ຕ້ອງໄປເອົາເນາະ. ແຕ່ເກົ່ານີ້ ຕອນຢູ່ບ້ານເກົ່ານີ້ເພິ່ນຫາບນ້ຳຫ້ວຍນະ. ອໍ ງາມໆເນາະ. ອັນນີ້ເພິ່ນຍ້າຍມາຢູ່ບ້ານຈັດສັນ ເພິ່ນກໍໃສ່ນ້ຳບາດານ ເຕັມ ເພິ່ນຫາກໍຍ້າຍອອກມາ. ນີ້ກໍສາວເພິ່ນມາລ້າງໜ້າລ້າງຕາເນາະ ລ້າງໜ້າລ້າງຕາຍາມເຊົ້າໆ. ຖ່າຍມັນກໍໂອ້ຍ ເອະ ກໍຕາອັນ. ບ້ານຕຸງແຕງໃໝ່ເນາະ ມີນ້ຳບາດານ ມີນ້ຳບາດານໃຊ້ ຖືວ່າສະບາຍກວ່າບ້ານເກົ່າເນາະ ແຕ່ວ່າຍັງບໍ່ທັນໄດ້ໄຟຟ້າ ຫຼັງຈາກທີ່ຊາວບ້ານເພິ່ນຍ້າຍມາຢູ່ ຍ້າຍມາຢູ່ນີ້ປະມານ ເພິ່ນຍ້າຍມາຈາກບ້ານເກົ່ານີ້ປະມານປີ 2 ປີນີ້ແຫຼະທ່ານຜູ້ຊົມເນາະ. ໄດ້ນ້ຳກິນແລ້ວກໍຊິອອງເມືອແຫຼະທຸກຄົນເນາະ. ເປັນສາວເຜົ່າປະໂກະເພິ່ນເນາະ ສາວລາວໃນຊົນນະບົດ. ໂອ້ ບັນຍາກາດເນາະ ນ້ອງເພິ່ນອອງນ້ຳເມືອເຮືອນເລີຍ. ຢູ່ບ້ານເຂົາເຈົ້າ ພີ່ນ້ອງເຜົ່າປະໂກະ ຊົນເຜົ່າປະໂກະ ເມືອງຕາໂອ້ຍ ແຂວງສາລະວັນ. ນີ້ເຮົານຳໄປເລີຍ ນຳໄປຮອດເຮືອນລາວເລີຍ. ສາວກໍໄດ້ ສາວບໍ່ ຫຼືວ່າມີຜົວແລ້ວບໍ່ຈັກ ນີ້ບ້ານນີ້ ບ້ານນີ້ກໍຍັງບໍ່ມີໄຟຟ້າຄືກັນ ເປັນບ້ານດຽວກັນຫັ້ນລະ ແຕ່ວ່າຄົນລະມຸມ ຄົນລະໂຊນ. ເດ້ ຜູ້ນັ້ນຮອດເຮືອນແລ້ວ. ຮອດເຮືອນແລ້ວຕອນນີ້. ຮອດເຮືອນຮອດຊານ. ນີ້ກໍໄປຕັກນ້ຳບໍ່? ນີ້ເຮືອນຊຸມເພິ່ນເດ້ທຸກ. ບ້ານຕຸງແຕງກັນເນາະ ນີ້ກັນເນາະ ຄົນລະອັນນັ້ນກັນ ຄົນລະມຸມ ຄົນລະອັນນັ້ນກັນ ທ່ານຜູ້ຊົມ ບ້ານຕຸງແຕງເນາະ ບ້ານໃໝ່ວ່າຊັ້ນນະ. ແຕ່ເຮົາຊິໄປຖາມເພິ່ນວ່າ ຢູ່ບ້ານເກົ່າກັບບ້ານໃໝ່ນີ້ ເພິ່ນມີຄວາມເປັນຢູ່ແນວໃດ? ເປັນເຮືອນເພິ່ນ. ບ້ານຕຸງແຕງ ເມືອງຕາໂອ້ຍ ແຂວງສາລະວັນ. ສະບາຍດີ ສະບາຍດີ ສະບາຍດີພໍ່ເຖົ້າ ແມ່ເຖົ້າ ສະບາຍດີ. ຕຳເຂົ້າບໍ່? ບໍ່ ຜັດ ຜັດເຂົ້າ. ຜັດເອົາເຂົ້າລີບອອກເພິ່ນ. ເພິ່ນກຳລັງຜັດເຂົ້າເນາະ. ບໍ່ໄດ້ໄປໄຮ່ໄປສວນບໍ່ແມ່ເຖົ້າມື້ນີ້? ກໍໄປຢູ່ ຍັງບໍ່ທັນໄດ້ກິນເຂົ້າ. ອໍ ສວຍພຸ້ນເນາະ ໄປ ຊົງເຮືອນເພິ່ນກະແຕກຕ່າງເດ້ທ່ານຜູ້ຊົມ. ອ້າວ ຢູ່ນີ້ບໍ່ເຮືອນເພິ່ນ? ຢູ່ນີ້ເນາະ. ໂອ້ ນຳມາຮອດເຮືອນຜູ້ສາວແລ້ວເນາະ ນຳໄປຕາມໄປ ຈົນຮອດເຮືອນຜູ້ສາວ. ເບິ່ງເຮືອນເພິ່ນ. ໂອ້ ເປັນໄມ້ແໜ້ນໜາຖາວອນເດ້. ເພິ່ນຍ້າຍອອກມາຈາກບ້ານຈັດສັນ ເພິ່ນອອກມາຢູ່ບ່ອນທີ່ຈະເລີນກວ່າ ແລ້ວກະມີໄຟຟ້າໃຊ້. ເພິ່ນ ນີ້ເປັນບ້ານຈັດສັນເດ້ເນາະ. ແມ່ນ. ບ້ານຈັດສັນ ບ້ານຈັດສັນ ບ້ານໃໝ່ຕຸງແຕງ ວ່າຊັ້ນຊະ. ແຕ່ວ່າບໍ່ມີໄຟຟ້າຫັ້ນລະທ່ານຜູ້ຊົມເນາະ ຍັງບໍ່ໄດ້ໃຊ້ໄຟຟ້າ ໃກ້ແລ້ວລະ ເພິ່ນວ່າ. ຕອນແລກເພິ່ນວ່າຊິໄດ້ໄຟຟ້າໃຊ້ເນາະ ອອກມາແຕ່ບ້ານເກົ່າ ແຕ່ວ່າຍັງທັນໄດ້ໃຊ້. ເນີ້ຍ ບັນຍາກາດຍາມເຊົ້າບ້ານຕຸງແຕງໃໝ່. ຟືນນີ້ເປັນນັ້ນເລີຍ ຫາໄວ້ຫຼາຍເນາະ. ເຮັດເຮືອນໃຫ້ຟືນອີກເດ້ ເຮັດໝ່ອງໄວ້ຟືນອີກ 2-3 ປີໃຊ້ສະບາຍເລີຍ. ເວລາເພິ່ນໄປໄຮ່ ເພິ່ນກໍແບກມາເທື່ອລະແບກ ເທື່ອລະແບກ ຈົນເຕັມເນາະ. ຖືວ່າ ບໍ່ໃຫ້ໄປມາເປົ່ານະ ໄປໄຮ່ ເທື່ອລະແບກຟືນມາ. ເພິ່ນຍ້າຍມາປີໜຶ່ງນີ້ກະ ປີປາຍ 2 ປີນີ້ກະໜາແໜ້ນເນາະ ເຮືອນກະ ບາງຫຼັງກໍອອກມາກ່ອນແລ້ວນະ. ອໍ ນ້ຳຫ້ວຍເດ້ທາງລຸ່ມເນາະ ແມ່ນເພິ່ນໄປອາບນ້ຳຫ້ວຍບໍ່? ສະບາຍດີພໍ່ເຖົ້າ. ສະບາຍດີ ສະບາຍດີ ສະບາຍດີ. ຮູດເຂົ້າຮູດນ້ຳແລ້ວບໍ່? ຍັງ ຍັງເນາະ. ພໍ່ເຖົ້ານີ້ຍ້າຍອອກມາແຕ່ບ້ານເກົ່ານີ້ ແມ່ນ ດົນແລ້ວບໍ່? ດົນແລ້ວ ຂ້ອຍນີ້ທຳອິດຍ້າຍ ໂອ້ 15 ປີ. ເຈົ້າຍ້າຍອອກມາຢູ່ນີ້ກ່ອນໝູ່ເລີຍ? ເອີ. ອໍ ອອນລາຍນີ້ມານຳຫຼັງນີ້ ເຮົາຄອບຄົວ. ໂດຍໆ 15 ປີແລ້ວເນາະ. ເຈົ້າຍ້າຍອອກມາກ່ອນ 15 ປີ. ຜູ້ທີ່ຍ້າຍມານຳຫຼັງນີ້ ຄືວ່າບາງຄົນວ່າ 2-3 ປີ 2-3 ປີເນາະ. ເອີ ວ່າມີແຕ່ປີໜຶ່ງ. ໂດຍໆ ບາງຄົນກໍປີໜຶ່ງກໍມີ. ນີ້. ອໍ ທະຍອຍອອກມາເນາະ ຄ່ອຍໆອອກມາເທື່ອລະນ້ອຍ ເທື່ອລະນ້ອຍ ເທື່ອລະນ້ອຍອອກມາເນາະ. ໂດຍໆ ຖືວ່າສ້າງຫຼັກປັກຖານ 15 ປີແລ້ວຢູ່ນີ້ ສຳລັບເພິ່ນ. ພວກເລິກມື້ຄືນນີ້ຢູ່ໃດ? ນັ້ນໄດ໋. ນອນຢູ່ເຮືອນຍັງອຳຢີບໍ່? ນອນເຮືອນອຳຢີບໍ່? ອຳຢີ. ໂດຍ. ຖືວ່າຍ້າຍມາຢູ່ດົນແລ້ວເນາະ ສ້າງຫຼັກປັກຖານໜາແໜ້ນຖາວອນແລ້ວບາດນີ້. ໂດຍ ໂດຍ ຂອບໃຈ. ເຮືອນເພິ່ນກະກະຕ໊ອບນ້ອຍໆເນາະ. ເອົ້າ ບໍ່ໄດ້ໄປໄຮ່ບໍ່ມື້ນີ້? ບໍ່ໄດ້ໄປເນາະ. ຜູ້ສາວ ຜູ້ສາວໃນໝູ່ບ້ານ. ບັນຍາກາດກະ ລົມລື່ນສະຫງົບດີ. ໝູ່ບ້ານນີ້ກໍງາມເດ້ທ່ານຜູ້ຊົມເນາະ ທຳມະຊາດທາງໜ້າມີພູເຂົາອ້ອມຮອບໝູ່ບ້ານເນາະ ແຕ່ວ່າຕິດທາງໃຫຍ່ ຕິດຖະໜົນໃຫຍ່ເນາະ ສົມກັບເພິ່ນອອກມາຈາກບ້ານເລິກໆ ບ້ານເດີມເນາະ ເພື່ອມາໃຫ້ຊາວບ້ານເພິ່ນມີຄວາມເປັນຢູ່ທີ່ຈະເລີນຂຶ້ນ ພັດທະນາຂຶ້ນ. ເພາະຢູ່ບ້ານເກົ່າໄຟຟ້າເຂົ້າບໍ່ເຖິງເນາະ. ທາງນີ້ແຫຼະໄປເອົາໝູ. ອອກນ້ຳເມືອແລ້ວບັດນີ້ເນາະ. ມາຢູ່ບ້ານໃໝ່ກໍຍັງໄດ້ອອກນ້ຳຢູ່ ແຕ່ຢູ່ໃກ້ເນາະ ຢູ່ບ້ານໃໝ່ຕ່າງຈາກບ້ານເດີມໜ້ອຍໜຶ່ງ ຄືຢູ່ແຄມທາງ ແຕ່ວ່າວິຖີຊີວິດກໍຍັງຢາກດັ້ງເດີມຄືເກົ່າຫັ້ນລະ. ນ້ຳກອກນ້ຳບາດານ ຄືວ່າຫຼາຍຫຼັງຄາເຕີບເນາະ ແຍກຍ້າຍກັນມາຢູ່ແຖວນີ້. ທາງພຸ້ນກໍແມ່ນເດ້ທ່ານຜູ້ຊົມເນາະ. ບ້ານເດີມເສັ້ນທາງເຂົ້າກໍລຳບາກ ເຈັບເປັນອື່ນໆກໍຍາກເນາະທ່ານຜູ້ຊົມ. ບ້ານໃໝ່ນີ້ຖືວ່າໄດ້ຕິດທາງແລ້ວ ໄຟຟ້າກໍອີກບໍ່ດົນກໍໜ້າຈະໄດ້ໃຊ້ລະທ່ານຜູ້ຊົມ ຍັງບໍ່ທັນໄດ້ໝໍ້ແບງ. ເຮືອນເຂົາເຈົ້າຈະເຮັດລັກສະນະແບບນີ້ນະທ່ານຜູ້ຊົມເນາະ ເຮືອນພີ່ນ້ອງເຜົ່າປະໂກະເນາະ ເຜົ່າປະໂກະ ມີໝູລ້ຽງໝູ. ກໍຍັງຕຳເຂົ້າຢູ່ເນາະ. ຍັງຕຳເຂົ້າຢູ່ເພິ່ນກະ ແຕ່ເຮືອນເຂົາເຈົ້ານີ້ກໍເປັນເຮືອນດັ້ງເດີມ ເປັນເຮືອນນັ້ນຄືກັນເລີຍ ເກົ່າເລີຍ ທີ່ເຄີຍເຮັດມາ. ບັນຍາກາດດີເນາະ ໝູ່ບ້ານໃໝ່ ບ້ານຕຸງແຕງ. ສະບາຍດີ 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 ສະບາຍດີເຈົ້າ ສະບາຍດີເຈົ້າ ອ້າຍແມ່ກອດ. ແມ່ເຮືອນຄົວ ເຍົາຄົວແຂນນະ ໄວ້ ເຍົາບອກນະ ໄວ້ ຕາຍອະໄມ. ແມ່ເຖົ້າ ແຕະນະ ຍ້າຍມາຢູ່ນີ້ດົນແລ້ວບໍ່? ດົນ ປະກອບລະກູນກໍຈອກ ເຮັດຕາມຈອບລະຈອກ ປະກອບລະກູນ ປະກອບ ນີ້ກະພາເພິ່ນນີ້ງາມ ກະພານີ້ ໂອ້ຍ ອາລາເລັກກະແມ່ນເຮັດຈອກ. ໂອ້ ມາແຕ່ຊັກເຄື່ອງບໍ່ ຫຼືເອົານ້ຳກິນ? ກໍມີທາງຊອກ ມີຊອຍ ມີຫຍັງລຽບຮ້ອຍເນາະ ເພິ່ນເຮັດໃຫ້ທຸກຄົນ. ບັນຍາກາດດີ ວິວງາມ ໜ້າຢູ່ເນາະ. ຄືດັ່ງທີ່ເພິ່ນເວົ້າມາແຫຼະທ່ານຜູ້ຊົມເນາະ ບາງຄົນກໍຍ້າຍມາພາຍໃນປີ 2 ປີ 3 ປີ ບາງຄົນກໍຍ້າຍມາດົນແລ້ວເນາະ. ໂອ້ ງາມ ວິວສວຍ. ດຽວບ່າວຈອຍພາທຸກຄົນເລາະທາງນີ້ກ່ອນເນາະ ມຸມນີ້ກ່ອນ. ບ້ານໃຫຍ່ເນາະ ຢູ່ຄົນລະຊອກຄົນລະມຸມທຸກຄົນ. ທາງນີ້ກະ ສ່ວນຫຼາຍກິດຈະກຳແມ່ນໄປຕັກນ້ຳຫັ້ນລະເນາະ. ເຮືອນຊານເພິ່ນເນາະ. ກະບັນຍາກາດຄຶກຄື້ນຕາມວິຖີຊີວິດຂອງຊາວບ້ານເພິ່ນເນາະ. ມີຮອດ ອັນນີ້ໜ້າຈະເປັນຂຸດບໍ່. ຫຍິບກະພ້ານີ້ຊິໄປໄຮ່ບໍ່? ໄປໄຮ່ ໄຮ່ຮູດເຂົ້າແລ້ວບໍ່? ຮູດເຂົ້າໃໝ່ແລ້ວເນາະ. ໄຮ່ນີ້ຍັງເປັນໄຮ່ຢູ່ບ້ານເກົ່າບໍ່ ຫຼືໄຮ່ຢູ່ບ້ານໃໝ່? ໂອ້ ມາເຮັດຢູ່ບ່ອນໃໝ່ ດິນໃໝ່ເນາະ. ຢ້ານວ່າກັບໄປເຮັດໄຮ່ຢູ່ແບບຢູ່ບ້ານເກົ່າ. ສະແດງວ່າຍັງມີທີ່ດິນໃຫ້ທຳມາຫາກິນຢູ່ເນາະ. ຢ້ານວ່າເຮົາມາຢູ່ບ້ານໃໝ່ ແຕ່ວ່າໄປເຮັດໄຮ່ເຮັດຢູ່ບ້ານເກົ່າ ມັນໄກເດ້ເນາະ. ໄກແຫຼະ. ໂອ້ ນີ້ເນາະ ເອື້ອຍເພິ່ນກຳລັງຫຍິບກະພ້າຊິໄປຮູດເຂົ້າໄຮ່. ດາໝໍ້ປະໄດໃໝ່ກະ ໂອເຄ ທາງພຸ້ນອາຈານ. ເອົາລະທ່ານຜູ້ຊົມເນາະ ສຳລັບເລື່ອງລາວວິຖີຊີວິດຂອງບ້ານຕຸງແຕງໃໝ່ເນາະ ບ້ານຈັດສັນບ້ານຕຸງແຕງໃໝ່. ບ່າວຈອຍກໍໄດ້ເກັບພາບບັນຍາກາດຍາມເຊົ້າໆ ທີ່ຊາວບ້ານເພິ່ນພາກັນໄປໄຮ່ເນາະ ໄປກັນຫຼາຍຄົນເນາະ. ໄຮ່ຊຸເພິ່ນກໍພຸ້ນລະ ຢູ່ບ້ານເກົ່າພຸ້ນລະທ່ານຜູ້ຊົມເນາະ ຕິດໆບ້ານເກົ່າພຸ້ນລະ. ກະເຖິງແມ່ນວ່າພວກເຂົາຈະອອກມາໃຊ້ຊີວິດຢູ່ໃນບ້ານໃໝ່ນີ້ ບາງຄົນກໍໃຊ້ຊີວິດຢູ່ປະມານ 1 ປີ 2 ປີ 5 ປີ 6 ປີ ຫຼື 10 ກວ່າປີ ແຕ່ເຂົາເຈົ້າກໍຍັງມີຄວາມຜູກພັນ ແລະກໍຍັງຄິດຮອດບ້ານເດີມຢູ່ຄືເກົ່າເນາະ ເພາະວ່າບ້ານເດີມສ້າງມາກໍຫຼາຍປີແລ້ວເນາະທ່ານຜູ້ຊົມ. ແລະອີກຢ່າງບ້ານເດີມກໍຈະມີບ່ອນທີ່ເຮັດໄຮ່ ບ່ອນທີ່ຫາຢູ່ຫາກິນສະດວກກວ່າຢູ່ບ້ານໃໝ່. ແຕ່ວ່າຢູ່ບ້ານໃໝ່ສະດວກໃນການໄປໂຮງໝໍ ຫຼືສະດວກຕໍ່ການໄປເມືອງ ແຕ່ຖ້າຢູ່ບ້ານເກົ່າກໍຈະຍາກໃນການເຂົ້າອອກເນາະທ່ານຜູ້ຊົມເນາະ. ໂອເຄ ນີ້ຄືເລື່ອງລາວຂອງບ່າວຈອຍຄົນພາທ່ຽວ ພາທ່ານຜູ້ຊົມໄປທ່ຽວໄປຊົມເນາະ. ພົບກັນໃໝ່ໃນ EP ໜ້າທ່ານຜູ້ຊົມເນາະ. ລໍຕິດຕາມຊົມ EP ໜ້າເດີທ່ານຜູ້ຊົມເນາະ. ໂອເຄ ສຳລັບ EP ນີ້ ບ່າວຈອຍຂໍຈົບໄວ້ສ່ຳນີ້ກ່ອນ. ສະບາຍດີ.